ທະຫານເບຍ ທະຫານອາກາດ ໄມ້ກະ ໄມ້ກະຫາຍາກ ໄປເບຍການມາລາວມາໄດ້ ອັນຈັກ ແຈ້ງ ແຈ້ງຫູແຈ້ງຕາ ທີ່ຈະເນາະ ເພາະວ່າລາວຊິເຮັດຟືນພີ່ນ້ອງເອີຍ ຄັນບໍ່ເຮັດ ມາ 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 ຕາມເລີຍ ໜຶ່ງ ສອງ ສາມ ໂອ້ ລາວຊິເຮັດຟືນເນາະ ໂດຍ ເຮັດຟືນກະດີ ຖ້າບໍ່ເຮັດຟືນນີ້ຈູດ ຈູດໂລດເດ້ ເອົາດຽວໂລດເດ້. ເອົາຕົວນີ້ມັນ ນີ້ເນາະ ອັນນີ້ເນາະ ເອົາ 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 ເອົາແປ້ງໄປຊິທາ ທາໜ້ານີ້ ແປ້ງນີ້ ນີ້ເຫັນບໍ່? ເຫັນ ທາໜ້າເຈົ້າຂອງ ເອົາມານີ້ ເອົາມານີ້ ມັນລຸກໄມ້ໜ້ອຍໆນີ້ກ່ອນນີ້ ເອົ້າ ຊິບາຍ ບາຍແກັບ ແມ່ ບາຍແກັບມາສາວ. ກາບສະບາຍດີເດີພໍ່ແມ່ພີ່ນ້ອງເນາະ ບໍ່ວ່າຊິຢູ່ພາຍໃນ ຫຼືວ່າຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໂກ ຊົນນະບົດ ສປປ ລາວ. ແລະ ມື້ນີ້ບ່າວໂກກໍຢູ່ກັບນ້ອງສາລີເນາະ. ສະບາຍດີກ້ອງແດ່ນ້ອງ. ໂດຍ ສະບາຍດີເບິດສູ່ຜູ້ສູ່ຄົນເດີ. ໂດຍ ມື້ນີ້ກໍມາອັບເດດຂ່າວສານໃຫ້ພີ່ໃຫ້ນ້ອງໄດ້ເບິ່ງເນາະ ເພາະວ່າຫຼັງຈາກທີ່ເຮົາຖ່າຍໃນມື້ນັ້ນເນາະ ໂດຍ ກໍຍັງຮົກຢູ່ພີ່ນ້ອງເອີຍ ຍັງ ເຂົາເຈົ້າຍັງບໍ່ທັນໄດ້ມ້ຽນງ່າຍໆເນາະ. ໂດຍ ບັດນີ້ນ້ອງກໍມ້ຽນຮຽບຮ້ອຍເນາະ ກໍງ່າຍໆກໍຄືໄດ້ປະມານ 1% ເນາະ ງ່າຍ ຫຼືວ່າ 5% ນີ້ແຫຼະພີ່ນ້ອງເອີຍ ເພາະວ່ານ້ອງກໍອັບເດດຂ່າວສານໃຫ້ພີ່ໃຫ້ນ້ອງໄດ້ເບິ່ງ ເພາະວ່ານ້ອງກໍໄດ້ເຮັດວຽກຄືກັນທາງນີ້ເນາະ ຄືທີມງານເຮົາບໍ່ມາ ເພາະວ່າທີມງານເຮົາຄາວຽກເນາະ ບໍ່ແມ່ນຄາວຽກ ເພາະວ່າພວກອ້າຍຄາເບິ່ງຊ່າງເຮັດເຮືອນນ້ອງເດີມ ເພາະວ່າທາງນັ້ນກະເລັ່ງຄືກັນ ວ່າຢາກໃຫ້ສຳເລັດເສັດສິ້ນ ເພາະວ່າເຝົ້າແລ້ວ ແລ້ວກະມານີ້ ອີກຢ່າງກະຄືງົບຢູ່ຫັ້ນກະຂາດໆເຂີນໆເນາະ ແລ້ວກະຄ່ອຍເປັນຄ່ອຍໄປເນາະ FC ເພິ່ນວ່າຄ່ອຍເປັນຄ່ອຍໄປ ເພາະວ່າງົບກະບໍ່ສູ່ມີປານໃດ ທາງນ້ອງເດີມເນາະ ທາງນັ້ນ ທາງບັດນ້ອງສາລີນີ້ກະຍັງບໍ່ທັນມີ ບໍ່ທັນມີຜູ້ໃຫຍ່ໃຈດີເພິ່ນຕິດຕໍ່ມາເນາະ. ບັດນີ້ກະພວກນ້ອງເຮັດຈັກຄົນແດ່ຢູ່ນີ້ນີ້ ໄດ້ຈັກຄົນ? ສີ່ຄົນ. ສີ່ຄົນ. ໂດຍ. ອໍ ສີ່ຄົນ ແລ້ວກະພໍ່ເຖົ້າແມ່ເຖົ້າບໍ່? ໂດຍ. ອໍ ແລ້ວກະນ້ອງ ແລ້ວກະໝູ່ຂອງນ້ອງ. ໂດຍ. ອໍ ອັນນີ້ນ້ອງເຈົ້າບໍ່ຫັ້ນນະ ປິ່ນ ໂດຍ ກ່ອນ ຈ່າຍແລ້ວ ຈ່າຍລົງ ບໍ່ສະບາຍ. ຜູ້ນີ້ບໍ່ ບໍ່ສະບາຍ? ໂດຍ ດຽວນີ້ລະມີເມຍລາວຫາຍາມຫາເລາະ. ມື້ນີ້ບໍ່? ໂດຍ. ແຕ່ກ່ອນນີ້ບໍ່ໄດ້ເລາະ ນອນຢູ່ເຮືອນ. ໂດຍ ເງິນໂຕນະເບົາ ເຈັບໃຫ້ກະຊື້ຢາເບິດ. ຊື້ຢາເບິດແຫຼະ. ໂດຍ ແຕ່ວ່າ ໂອ້ ຍັງໄດ້ຊອບໜຶ່ງລະຊື້ເຂົ້າ ວ່າຊິຊື້ ມີແຕ່ຊື້ຢາໃຫ້ພວກນ້ອງບໍ່ສະບາຍເບິດ ທຸກຄົນ. ພໍ່ເຖົ້າກໍບໍ່ສະບາຍແຮງ ແມ່ເຖົ້າ. ໄຂ້ເບິດຄອບຄົວເນາະ. ໂດຍ. ງ່າຍໆຄືເບິດຄອບຄົວເລີຍພີ່ນ້ອງເອີຍ ເພາະວ່າຍັງແຕ່ນ້ອງສາລີກັບແມ່ເຖົ້າເນາະ ເລື່ອງນັ້ນກໍເປັນໄຂ້ເບິດພີ່ນ້ອງເອີຍ. ໄປ ດຽວເຮົາໄປຊ່ອຍນ້ອງເພິ່ນພີ່ນ້ອງເອີຍ ນີ້ ໄປທາງນີ້ ເພາະວ່າຍັງມີໄມ້ ແຕ່ວ່າໃຫຍ່ ມັນຍໍບໍ່ໄດ້ເນາະ. ວ່າມີຊິຈູດແລ້ວເນາະຕອນນີ້. ໂດຍ ໄມ້ແບບນີ້ກໍເອົາໄວ້ຟືນເນາະ. ເຮັດເປັນຟືນບໍ່ໄມ້ອັນນີ້? ໂດຍ ຍ້າຍມາອອກດິນ. ອໍ ໄປ ເຮົາຈະຈັບກໍຢູ່ລະ ສ່ຳນີ້ບໍ່ດິນ? ເຕີນສະລີ. ໂດຍ. ຊິເຮັດເປັນຟືນເອົາບໍ່ຕົວນີ້? ໂດຍ. ຫຼືວ່າຊິຈູດ? ເປັນຟືນ ຕາມພໍ່ເຖົ້າ ໃຫຍ່ໆ ນີ້ກໍຟືນ. ໄປປະໃສເດ້ບາດນີ້? ມັນຊິເອົາລົດມາບໍ່? ມາອັນນີ້ບໍ່? ບໍ່ຮູ້ຄືກັນ ວ່າພໍ່ເຖົ້າ ໄດ້ຍິນພໍ່ເຖົ້າວ່າເຮັດຟືນເບິດ. ເຮັດເປັນຟືນ. ໂດຍ ພໍ່ເຖົ້າເລື່ອຍ ຄືເລື່ອຍເຄິ່ງໜຶ່ງ ເຮົາເຄິ່ງໜຶ່ງ. ຄືເຮັດຟືນ. ຖ້າບໍ່ເຮັດເປັນຟືນກໍເກັບກອງນະ. ໂດຍ. ເໝືອນໃສນໍ? ເອົາຄົນສວນນຳບໍ່? ໃຫ້ເຂົາມາເອົາ. ກະຫານເປຍການະກະໄມ້ກະ ໄມ້ກະຫາຍາກ ໄມ້ເປຍການະໄມ້ລາວມາເລີຍ ອັນຕັກອອສ. ແຈ້ງຫູແຈ້ງຕາ ທີ່ຢາກເນາະ. ໄອ້ຕົວຕົວ ເພາະວ່າລາວຊິເຮັດຟືນພີ່ນ້ອງເອີຍ. ຄັນບໍ່ເຮັດຟືນ ໂຈມໄດ້ບໍ່ທາງ? ໄດ້. ມາ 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 ສາມເດີ ໜຶ່ງ ສອງ ສາມ. ກອງຢູ່ແຈເນາະ. ໂອ້ ຕົວນີ້ບໍ່ໄດ້ຕັດຄັບ. ໂອເຄ. ອັບເດດພີ່ນ້ອງເອີຍ ອັບເດດຂ່າວສານໃຫ້ນ້ອງລາວເນາະ ເພາະວ່ານ້ອງລາວກະ ອັນນີ້ ວ່າ ໃຊ່ແລ້ວ ແມ່ເຖົ້າພຸ້ນ ແມ່ເຖົ້າຢູ່ລຸ່ມ. ແມ່ເຖົ້າບໍ່ມີຂວັນບໍ່? ແມ່ນຫຍັງ ພະບໍ່? ແລ້ວຖືຫຍັງ? ໂອ້ ອາກະຢູ່ຈົງ ຈົງ ອາກະ ອາກະຈົງ. ເອີ ບໍ່ມີຕົງ. ຄິດວ່າລາວຖືພະມາ. ບໍ່ແລະກະອາໄລໄມ້ດົງຈິອາກະ ໂອ້ຍ. ໂອ້ ລາວຊິເຮັດຟືນເນາະ. ໂດຍ. ເຮັດຟືນກະດີ. ຖ້າບໍ່ເຮັດຟືນນີ້ຈູດ ຈູດໂລດແຫຼະ ເທົ່າດຽວໂລດແຫຼະ. ເຮັດຟືນເອົາຊະ. ໂອ້ໂຫ ດຶງ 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 ທາງນີ້ດຶງແຫຼະ. ນີ້ເປັນພີ່ນ້ອງ ໂອ້ໂຫ ສາລີ ພີ່ນ້ອງເອີຍ ມາ ອັນນີ້ຄືກອກ. ພີ່ນ້ອງເບິ່ງ ໂອ້ ຕົກແຮງຂະໜາດທາງນັ້ນ. ບໍ່ມີອັນນີ້ ບໍ່ມີ. ເບື້ອງນັ້ນບໍ່ແມ່ນແລ້ວເນາະ ດິນເນາະ. ໂດຍ. ເອີ ຄິດວ່າຮອດຮົ້ວນີ້ຕົວະ. ໂດຍ. ຄິດວ່າຮອດຮົ້ວນີ້ໜ້ອຍ. ໂຈມໄດ້ບໍ່ຕົວນີ້? ນ້ອງເດີມ ເອີ ນ້ອງສາລີ ໄດ້ບໍ່ຕົວນີ້? ໂອ້ຍ. ຈິງນະ ນະ ແວກໍເອກາ. ແບບນີ້ມັນບໍ່ໄດ້. ອ່ານ ເຮົາຊິກາງ ເຮົາຊິກາງດີກວ່າ ກູເທີນີ້ຕາແລ ນີ້ຈັບຢູ່ຫັ້ນ ໄປຢູ່ເພາະແຕ່ນີ້. ເຂົ້າ. ນີ້ໆ ໂຍ ໂຍ ໂຍ. ເອົາຕົວນີ້ມານີ້ ເອີ ເອີ ນີ້ນ້ອງ ອັນນີ້ເລີຍ ເອີ. ເລີ່ມໃຫ້ເຫັນແລ້ວ. ຖືເກັບ ຫາຍໍ້ຕອນສອງຄົນ. ຄືງ່າຍໆ ພໍ່ເຖົ້າລະເຊັດຟືນພີ່ນ້ອງເອີຍ ຖ້າບໍ່ເຮັດຟືນຫັ້ນ ໄດ້ບໍ່? ເອົາ ເອົາ ເອີ ເອີ ເອົາ ເອົາ ເອົາ. ໜຶ່ງ ສອງ ສາມ. ເອົາ ຂ້ອຍຢູ່ໃຫຍ່ນີ້ມາ ຄວນໃຫຍ່ນີ້ມາ. ບໍ່ໄດ້ຮຽນ. ໂອ້ຍ. ບໍ່ໄດ້ ຢ່າ ບໍ່ໄດ້ ບໍ່ໄດ້ ບໍ່ໄດ້. ໂອ້ ເອີ ນີ້ ເອົາໂຕທີ່ມັນໄດ້. ເອີ ເອີ ມັນປະເຕາະໜ້າຈໍມັນ ເອີ ເອົາ ເອົາແປ້ງໄປຊິທາ ທາໜ້ານີ້ ເອົາແປ້ງນີ້ ນີ້ເຫັນບໍ່? ເຫັນ. ທາໜ້າເຈົ້າຂອງ. ໂອ້ ເມື່ອຍ ທາງລຸ່ມນີ້ມີແຕ່ຈູດ ເອີ ແມ່ເຖົ້າ ໂຕນີ້ກໍຈູດບໍ່? ຈູດເບິດ. ຈະເວົ້າຈາມກັນລາວ ລາວບໍ່ຮູ້ພາສາ. ຈູດ ແມ່ເຖົ້າວ່າຈູດ. ກໍໄປນອນກັບໝູ່ ແມ່ເຖົ້າຈູດ. ຈະໄປເອົາໄຟໄປ ຟືນນີ້ ຕົວມັນມີໄຟ ໄປເປົ່າ. ປາມັນຮອດນີ້ ມີແຕ່ເຮົາລັກເອົາໄດ້ຕົວນີ້. ເອົາດົນໜຶ່ງມາແຕ່ພຸ້ນ ຊິເປົ່າເອົາໄຟ. ອັນບໍ່ ເອົາດົນໜຶ່ງ ກໍມາເປົ່າເອົາ. ເປົ່າ ເປົ່າ. ເອີ ອັນນີ້ກໍເລີ່ມເປື່ອຍແລ້ວ. ພໍດີມັນລຸກ ຕົວນີ້ມັນໄໝ້ເບິດ ນີ້ຢູ່. ໄດ້ບໍ່? ໂອ້ຍ ຈິເທົ່ານັ້ນເລີຍ. ເອີ ເອີ ເອົາມານີ້ ເອົາມານີ້ ເອົາມານີ້. ອຶບ. ໂອ້ຍ ຕາຍແລ້ວບາດນີ້ ແຫ້ງ ແຫ້ງ. ເອົາ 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 ເອົາເຂົ້າໄປ ເດ້ ລຸກແລ້ວ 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 ເອົາໃບໄມ້ອ້ອຍມັນ. ອ້ອຍມັນ ອ້ອຍມັນ. ໃຫ້ມັນລຸກໄມ້ໜ້ອຍໆນີ້ກ່ອນນີ້ ໄປ. ມັນຕິດໄມ້ນີ້ກ່ອນ ມັນຕິດໄມ້ ບໍ່ມີໄມ້ໃດໄດ້ຕິດ. ບໍ່ສະບາຍ ບໍ່ສະບາຍ ແຕ່ບໍ່ມີຄົນເຮັດ. ແມ່ເຖົ້າບໍ່ສະບາຍ ດຽວໆ ກິນໂຕນີ້ແຫຼະ. ຂີ້ເລື່ອຍນີ້. ໂດຍ ກຳລັງໃຈຊີ້ນຳ ໂດຍ ໂດຍ ສີ່ຄົນ ເນາະ ເອົາໃຫ້ມັນຈຸກກ່ອນ ໃຫ້ມັນຕິດກັບໄມ້ແລ້ວບໍ່ເປັນຫຍັງ. ໂດຍ. ເອົ້າ ຊິບາຍແກັບ ບາຍແກັບມື້ເຊົ້າ ຖົ່ວແປ້ງ. ໂອ້. ໄດ້ທ່ອນໜຶ່ງ ພໍແລ້ວ ໃບໄມ້ເຮົາມັນພໍແລ້ວ ມີແຕ່ຫາໄມ້ມາຊຸມມັນ ຢາກໃຫ້ມັນຕິດກັບໄມ້. ຖ້າມັນຕິດໄມ້ໃຫຍ່ນີ້ ນີ້ໂອເຄແລ້ວ ໄປເບິດລົດມື້ອື່ນ ນີ້ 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 ຈິ ເອົາ ເອົາ ປຶບ ປຶບ ເອົາ ເອົາ ມັນ ດຽວອາໄສເອງ ບະ ໜັກເດ້ ໂອ້ ເອີຍ ພໍແລ້ວ ບາດນີ້ພີ່ນ້ອງ ບາຍແກັບນະ ຈັກບາດ ໄປໃຊ້ບາຍແກັບ ນີ້ ນີ້ ເຫັນບໍ່ ໃຫ້ບາຍແກັບນີ້ ໂອ້ ເອົາໄປເສຍມັນໄປໄຫນ ລຸກແຮງຂະໜາດພີ່ນ້ອງ ຮ້ອນ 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 ຮ້ອນ. ໂຕ ນ້ອງເອີຍ ເບິ່ງຕິ ເຕັມເລີຍ. ຄລິບນີ້ບໍ່ແມ່ນການສະແດງເດີ ເບິ່ງເດີ ຂອງແທ້ເດີ. ໃຜຢາກໃຫ້ບາຍແກ້ມນີ້ ກະແປ້ງລ້ວນ ໆ ກະແປ້ງລ້ວນໆ ພີ່ນ້ອງ. ພຸ້ນ ດຸກແຮງໆນີ້. ບັດແລ້ວກໍໄຟໄໝ້ໝົດ ນ້ອງເອີຍ. ເບິ່ງ ອ້າຍຈັບກ້ອງອີກບັດນີ້. ພີ້ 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 ປາດໂທ້ ແລ້ວກະມັນຈະໄໝ້ເບິດເນາະ ເຫື່ອອອກເບິດ ພີ່ນ້ອງເອີຍ. ເຫັນບໍ່ ມືດຳໝົດເລີຍ. ພີ້ ປາດໂທ້ ພີ້ ລຸກແຮງແລ້ວ ພີ່ນ້ອງເອີຍເນາະ ລຸກວາບໆເລີຍ. ພີ້ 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 ພຸ້ນນະ ແມ່ເຖົ້າອີກ ແມ່ເຖົ້າກໍຊິຕໍ່ ເອົາ ຕໍ່ ເກັບມາ ແມ່ເຖົ້າເອີຍ ເກັບມາເລີຍ. ແມ່ເຖົ້າເພິ່ນກໍມາຊ່ອຍແລງໆ ໜ້ອຍ ທີມງານເຮົາມາ ອັນນີ້ ມາຖ່າຍ ຫຼືວ່າມາເບິ່ງເນາະ ກໍມາຊ່ວຍນ້ອງເລີຍເນາະ ວ່າມື້ນີ້ກໍຢູ່ເຮືອນນ້ອງເດີມ ຖ້າຊ່າງ ແຕ່ວ່າຊ່າງເພິ່ນກໍໄປເລື່ອຍໄມ້ເນາະ ໄປເລື່ອຍໄມ້. ອໍ ໂທ້ ນີ້ກະປະມານນີ້ພີ່ນ້ອງເອີຍ ມາຈູດ ຄືວ່າແຫຼະ ໃຫ້ໃບແກ້ມນັ້ນໆ ນີ້ ນີ້ ໃຫ້ໃບແກ້ມແດ່ຈັກບາດ ໃບແກ້ມແດ່ ໃບແກ້ມຜູ້ເຖົ້າກໍໄດ້ ຜູ້ຊາຍກໍດີ. ນີ້ໆ ເປື້ອນອັນເຕີນໝົດແລ້ວນີ້. ມາຊ່ອຍນ້ອງ ເພາະວ່ານ້ອງເພິ່ນກະຕັ້ງໃຈເນາະ ຕັ້ງໃຈເຮັດເນາະ ເພິ່ນກະເຮັດຄືກັນຕາມນີ້. ແຕ່ມິດເຮົາມາຫັ້ນ ໃນມື້ທີ່ສຸດທ້າຍທີ່ວ່າເບົາໂກມາຖ່າຍເພິ່ນຫັ້ນ ກະຍັງຢູ່ ແບບວ່າຍັງຮົກຢູ່ເນາະ ບໍ່ທັນໄດ້ອະນາໄມ. ບັດນີ້ຫຼັງມາອີກສອງສາມມື້ເນາະ ເບົາໂກບອກວ່າ ໃຫ້ນ້ອງອະນາໄມ ເພິ່ນກະອະນາໄມຈັ່ງຊີ້ ຄືງ່າຍໆກະຈູດເນາະ ກະຈູດ ແລ້ວກະເກັບຕົວໃດມັນໃຊ້ໄດ້ກະເອົາໄປເຮັດຟືນ ພີ່ນ້ອງເອີຍເນາະ. ໄປເຮັດຟືນ ຕົວໃດໃຊ້ບໍ່ໄດ້ກະມາຈູດຖິ້ມເນາະ. ເພິ່ນກະສີ່ຄົນເພິ່ນແຫຼະພີ່ນ້ອງເອີຍ ມີແມ່ເຖົ້າ ພໍ່ເຖົ້າ ແລ້ວກະນ້ອງສາລີ ແລ້ວກະໝູ່ເພິ່ນຜູ້ໜຶ່ງເນາະ ມາຊ່ວຍ. ມື້ອື່ນບາງທີກະ ຖ້າບໍ່ຄາຢູ່ຫັ້ນກະຊິເດີນທາງມາທາງນີ້ພີ່ນ້ອງເອີຍ. ບາງທີເບົາໂກຊິມານີ້ເນາະ ຊ່ອຍເນາະ ແບ່ງກັນເນາະ. ເຫັນກະຊ່າງເພິ່ນກະຈະແອບແລ້ວທາງນັ້ນເນາະ ພີ່ນ້ອງເນາະ ມາຊ່ອຍທາງນີ້ ເພື່ອໃຫ້ FC ທຸກຄົນໄດ້ເຫັນເນາະ ໄດ້ເບິ່ງໄດ້ຊົມທາງບ້ານເນາະ. ເພາະວ່າບ້ານນ້ອງສາລີນີ້ກະເລີ່ມພັດທະນາແລ້ວ ແນວເຮົາຕັ້ງໃຈເນາະ ວ່າຈັ່ງໃດກະຊິຊ່ວຍເນາະ ຊິຊ່ວຍເຕັມທີ່ ງ່າຍໆ ຄືນີ້ເພິ່ນກະແປງແລ້ວ ກະສ່ຳວ່າໄດ້ລະ 5% ຄວາມຕັ້ງໃຈຂອງນ້ອງເນາະ. ນີ້ ຂ້າງຫຼັງເຮົາກະດຶກໆ ດຶກໆ ຢູ່ພີ່ນ້ອງເອີຍ. ເບົານົງອີກທາງນັ້ນເນາະ ປ່ອຍໃຫ້ເພິ່ນເຮັດອີກ ເບົາໂກກະສ່ຳນີ້ແຫຼະນີ້. ເນາະ ໄດ້ມາໃໝ່ແລ້ວພີ່ນ້ອງເອີຍ. ໃຫ້ທີມງານເພິ່ນອີກ ຖ່າຍເບິ່ງນະ. ເອົາ ເກັບ ເກັບ ຜູ້ສາວເກັບ ເກັບ. ຜູ້ສາວຂີ້ຄ້ານ ຜູ້ສາວຂີ້ຄ້ານເນາະ ຢ່າຂີ້ຄ້ານແມ່. ຄົນດຸ ຈັກມື້? ສາມມື້. ອໍ ແນວວ່າສາມມື້. ມີຄົນ. ເອີ ສາມມື້ ຫາກໍໄດ້ສາມມື້ນີ້ ໃຫ້ຜູ້ບ່າວມາຊ່ອຍນະ ໃຫ້ຜູ້ບ່າວນ້ອງສາລີມາຊ່ອຍ. ບໍ່ມີໃຜມາ. ຮະ. ຫຼາຍຄືປາດຸກຊົນເຜື່ອນ. ທີ່ແນ່ປາດຸກຊົນເຜື່ອນ ແມ່ນປາດຸກກິນໄດ້. ເອີ ນ້ອງຫານເຮັດບາດນີ້. ມື້ອື່ນຈຶ່ງມາບັດເອົາ ຕົວໃຫຍ່ນີ້ ຕົວໃດບໍ່ໄດ້ກໍໂຈດຖິ້ມ. ເທິງຄວັນເທິງຫຍັງນີ້ແຫຼະ ບັກນຳກັນ. ອໍ ໂທ້ ມາເບິ່ງພາບບັນຍາກາດເນາະ ພີ່ນ້ອງເນາະ. ມື້ນີ້ກໍມີຫຼາຍຄົນເຈົ້າມາຊ່ວຍ ມາຊ່ອຍເນາະ ຊ່ອຍນ້ອງສາລີເນາະ ໝູ່ຄູ່ເພິ່ນນີ້ແຫຼະ ຄົນໃນບ້ານນີ້ແຫຼະ ພີ່ນ້ອງ ເພິ່ນມາຊ່ອຍເນາະ. ເຫັນທີມງານເຮົາມາ ເພິ່ນກໍມາຄືກັນ ມາຊ່ອຍເຫຼືອ ອັນເລັກໆນ້ອຍໆ ເພາະວ່າແມ່ເຖົ້າເພິ່ນວ່າສາມມື້ ເພິ່ນເຮັດເນາະ ເພິ່ນເລີ່ມເຮັດສາມມື້ແລ້ວ ພີ່ນ້ອງເອີຍ. ກະເຫັນຄວາມຕັ້ງອົກຕັ້ງໃຈຂອງເພິ່ນເນາະ. ໂທ້ ອໍ ເຫັນບໍ່ ເປື້ອນເບິດແຫຼະ ມາບາຍແກ້ມ ມາບາຍແກ້ມຕົວເອງເບິ່ງ. ໂທ້ ພີ່ນ້ອງເນາະ ນີ້ກະເປັນໝ່ອງທີ່ວ່າ ມື້ທຳອິດທີ່ທີມງານເຮົາມາຊ່ວຍເຫຼືອເນາະ ເພາະວ່າແຕ່ກ່ອນຫັ້ນຍັງຮົກ ຕື້ນໆຢູ່ ຍັງຮົກຢູ່ເນາະ. ພໍດີບັດນີ້ຫັ້ນສາມມື້ ບ່າວໂກ້ໄປຊ່ວຍນ້ອງເດີມເນາະ ແລ້ວກະນ້ອງສາລີເພິ່ນກະຈູດຮຽບຮ້ອຍ ພີ່ນ້ອງເອີຍ. ເພິ່ນມາຈູດ ພໍດີເພິ່ນອະນາໄມແດ່ເນາະ ແຕ່ວ່າບໍ່ເບິດເນາະ ກະຍັງຫຼາຍຢູ່. ວຽກນີ້ກະຊິແປງຄືກັນ ອະນາໄມໃຫ້ເບິດ ພີ່ນ້ອງເອີຍ. ເພາະວ່າມື້ນີ້ກະຄ່ຳແລ້ວເນາະ ນີ້ຄ່ຳແລ້ວ ຄືຄ່ຳແລ້ວ. ມື້ນີ້ເຮົາຈູດແຖວເທິງແດ່ ອະນາໄມແດ່ ແລ້ວກະຕັດແດ່ເນາະ ເພາະວ່າເຮົາມາຊິແລງໆ ພີ່ນ້ອງເອີຍ. ອໍ ມາແລງໆ ແລ້ວກະມາຊ່ວຍນ້ອງເພິ່ນເລີຍເນາະ ເພາະວ່າເພິ່ນມີແຕ່ສີ່ຄົນເນາະ ທີ່ມາເຮັດວຽກເນາະ ສີ່ຄົນເທົ່ານັ້ນ. ແລະມື້ນີ້ກະບ່າວໂກ້ກັບບ່າວອານົງເນາະ ສອງຄົນມາຊ່ວຍເຫຼືອ ແຕ່ວ່າອີກສອງຄົນ ບ່າວເຈັບກັບບ່າວຕູນ ບໍ່ຮູ້ເນາະວ່າໄປທາງໃດເນາະ ພີ່ນ້ອງເນາະ. ໂທ້ ນີ້ບັນຍາກາດຍາມແລງໆເນາະ ທາງບ້ານນ້ອງສາລີເນາະ. ປາໂທ້ ຖ້າເລີ່ມແບບວ່າ ງ່າຍໆກໍຄືເລີ່ມໄດ້ 5% ຊະເນາະ ເອົາງ່າຍໆ 5% 5% ແລ້ວທີ່ເຂົາເຈົ້າເຮັດນີ້ເນາະ. ໂທ້ ມື້ນີ້ທີມງານເຮົາມາທາງບ້ານທົ່ງຫວາຍຄືເກົ່າເນາະ ບ້ານນ້ອງສາລີ ບ້ານທົ່ງຫວາຍ ເມືອງທ່າແຕງ ແຂວງເຊກອງເນາະ ລາວໃຕ້ເນາະ. ປຶດໂທ້ ເຫັນບໍ່ ນີ້ກໍທາງໄປສວນເຂົາເດີ ພີ່ນ້ອງເດີ ທາງຫົວ ໄປຫົວໄປສວນເຂົາເຈົ້າເນາະ. ນີ້ກໍເປັນໝ່ອງທີ່ວ່າ ດິນທີ່ວ່າເຂົາຊື້ໃຫ້ນ້ອງສາລີ ແລ້ວກໍຈະປຸກເຮືອນໄວ້ໝ່ອງນີ້ ພີ່ນ້ອງເອີຍ. ເພາະວ່າເຮືອນເພິ່ນຫຼັງນ້ອຍໆນີ້ເນາະ ບັດນີ້ເຂົາຈະຊິປຸກໄວ້ຢູ່ນີ້ແຫຼະ ພີ່ນ້ອງເອີຍ ເຮືອນລາວເນາະ. ພຸ້ນແຫຼະ ຖ້າສຳເລັດເສັດສິ້ນບ້ານນ້ອງເດີມພຸ້ນແຫຼະ ຈຶ່ງມາຕໍ່ບ້ານນ້ອງສາລີເນາະ. ໂທ້ ໂອເຄ ພີ່ນ້ອງເອີຍ ຄລິບນີ້ກະບໍ່ມີຫຍັງມາກມາຍເນາະ ກະຖ່າຍໃຫ້ພີ່ໃຫ້ນ້ອງໄດ້ເບິ່ງໄດ້ຮັບຊົມທາງບ້ານເນາະ ບໍ່ວ່າຊິຢູ່ທາງພາຍໃນປະເທດລາວ ຫຼືວ່າຕ່າງປະເທດ ກະມາຮັບຊົມໄດ້ ພີ່ນ້ອງເອີຍ. ມາຊົມບ້ານນ້ອງເດີມເນາະ ຫຼືວ່ານ້ອງສາລີເນາະ. ຂໍແຕ່ຂໍໃຫ້ FC ອາຍຸໝັ້ນຂວັນຍືນເນາະ, ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີເນາະ, ໃຫ້ເຈົ້າຮັ່ງເຈົ້າມີ ໃຫ້ເຈົ້າລ່ຳເຈົ້າລວຍ ຕະຫຼອດຊາດຕະຫຼອດປີເນາະ, ໃຫ້ຢູ່ດີມີແຮງເນາະ. ໂທ້ ສຳລັບຄລິບນີ້ ບ່າວໂກຄຳຂໍວ່າຄຳວ່າ ສະບາຍດີພີ່ນ້ອງ ແລ້ວເຈີກັນ EP ຕໍ່ໄປເດີພີ່ນ້ອງເດີ.